ຊີວັດທີ່ໄດ້ກຳນົດໄວ້ຖືກຕ້ອງຕາມມາດຖານ ແລະ ເງື່ອນໄຂ ເຊິ່ງລາຍລະອຽດມີເອກະສານລາຍຊື່ຕິດພັນ. ມາດຕາ 2 ມອບໃຫ້ພາກສ່ວນທີ່ກ່ຽວຂ້ອງຈົ່ງຮັບຮູ້ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ມາດຕາ 3 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຫົວໜ້າຫ້ອງການສາທາລະນະສຸກເມືອງຊຽງເງິນ ທ່ານນາງ ສົມແວວເພັດ ດວງປະສິດ ຂໍໂທດ ສົມແວວພອນ ດວງປະສິດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ພັດທະນາຖາວອນ ເຈົ້າເມືອງຊຽງເງິນ ເລກທີ 583 ຈມສງ ລົງວັນທີ 14 ພະຈິກ 2022. ຂໍ້ຕົກລົງ.